ລ່າສຸດ ພໍ່ພູ ສີວິໄລ ໄດ້ອອກມາໂພສເຄື່ອນໄຫວຕໍ່ກັບແມ່ຈອຍ ຜູ້ທີ່ຢູ່ເບື້ອງຫຼັງຄວາມປະສົບຜົນສຳເລັດຂອງລູກສາວທິດາລາວໄວ້ແບບນີ້. ສະບາຍດີ FC ແຟນຄລັບທຸກໆທ່ານ, ມາພົບມາພໍ້ກັນຊ່ວງສາຍໆ ບ່າຍໆ. ມາພົບມາພໍ້ຄລິບນີ້ກະມີເລື່ອງລາວຂໍ້ມູນຂ່າວສານຈາກພໍ່ເນາະ ເວົ້າເຖິງແມ່ອີກຜູ້ໜຶ່ງ ນັ້ນກໍຄືພໍ່ພູ ໄດ້ກ່າວເຖິງຄວາມດີ ຄວາມງາມ ຄວາມມີນ້ຳໃຈຂອງແມ່ຮັກຄົນໜຶ່ງ ນັ້ນກໍຄືແມ່ຈອຍ. ເພິ່ນສະແດງຄວາມຍິນດີ ໃນທີ່ສຸດແມ່ຈອຍກັບທິດາລາວກໍໄດ້ພົບໄດ້ພໍ້ກັນແລ້ວ ວ່າຊັ້ນເດເນາະ. ລາວອອກມາໂພສເຄື່ອນໄຫວເມື່ອ 6 ຊົ່ວໂມງນີ້ ເພິ່ນກໍບອກວ່າ ທັງແມ່ຈອຍນີ້ຊັບພອດສະໜັບສະໜູນທິດາລາວຕັ້ງແຕ່ຍັງບໍ່ທັນມີເພງເປັນຂອງຕົນເອງ. ໂອ້ ນັ້ນສະແດງວ່າແມ່ຈອຍຕິດຕາມທິດາລາວນີ້ກ່ອນເຈເບົາລາວດ້ວຍຊ້ຳໃດ໋ ທ່ານຜູ້ຊົມ FC ແຟນຄລັບ. ລາວອອກມາໂພສຮູບນີ້ພ້ອມກັບຂຽນວ່າເນາະ, ດຽວຂ້ອຍຊິອ່ານສູ່ຟັງເດີ. ຫຼາຍວັນມານີ້ ພໍ່ໆ ແມ່ໆ ບ້ານສີວິໄລ ອີ່ມອົກອີ່ມໃຈໄປຕາມໆກັນ ເມື່ອເຫັນສອງແມ່ລູກທີ່ກອດກັນທາງອອນລາຍມານານ, ວັນນີ້ໄດ້ກອດກັນຈິງແລ້ວ. ແມ່ຈອຍຄືແມ່ອີກຄົນຂອງທິດາລາວ ທີ່ຢູ່ເບື້ອງຫຼັງຕັ້ງແຕ່ຍັງບໍ່ເປັນສິນລະປິນ ຕັ້ງແຕ່ຍັງເປັນສິນລະປິນຝຶກຫັດເນາະ, ຍັງເປັນສິນລະປິນຝຶກຫັດ, ຍັງບໍ່ມີເພງເປັນຂອງໂຕເອງ, ຄອຍຕັດຊຸດນັກຮ້ອງໃຫ້ໃນວັນທີ່ຖືກບູລີ, ສົ່ງມາໄລໃຫ້ລູກໄວ້ຊື້ຂະໜົມ, ເຄື່ອງສຳອາງ ແລະ ໃຊ້ຈ່າຍເດີນທາງ, ຄອຍ ແມ່ນຫຍັງນີ້? ຄອຍເອ້ເອົາລູກທຸກແນວ, ບໍ່ໃຫ້ນ້ອຍໜ້ານ້ອຍຕາໃຜ. ຂອບຄຸນແມ່ຈອຍຫຼາຍເດີຄັບ. ພ້ອມກັບໂພສຮູບນີ້, ຮູບທີ່ແມ່ຈອຍໄປເຢືອນເຖິງຖິ່ນໂພນຍານາງ, ທ່ານຜູ້ຊົມ. ສຳລັບຜູ້ທີ່ເປັນພໍ່ເປັນແມ່ແລ້ວ ໝົດຄຳຊິເວົ້າ, ໃຊ້ຄຳນີ້ ໝົດຄຳຊິເວົ້າ, ບໍ່ມີຄຳໃດທີ່ຈະເອົາມາຂອບບຸນຂອບຄຸນທາງແມ່ຈອຍເນາະ. ຈົນພໍ່ພູຍອມຮັບວ່າແມ່ຈອຍຄືແມ່ນ້ອງທິດາລາວອີກຄົນໜຶ່ງ. ດຽວນີ້ນ້ອງທິດາລາວກໍມີຫຼາຍແມ່, ແຕ່ວ່າແມ່ແທ້ໆທີ່ສາມາດຝາກຊີວິດໄວ້ນຳກໍໜຶ່ງກໍຄືແມ່ຜູ້ໃຫ້ກຳເນີດແມ່ເມ, ສອງກໍຄືແມ່ເຜິ້ງ, ແມ່ແລ້ວແມ່ເຜິ້ງນີ້ແຫຼະ, ສາມກໍຄືແມ່ຈອຍ. ສາມແມ່ນີ້ ເຊິ່ງນ້ອງທິດາລາວສາມາດຝາກຊີວິດໄວ້ໄດ້ 100%. ເຊິ່ງແຕ່ລະແມ່ນີ້ ເຊິ່ງຜູ້ລ່າສຸດນີ້ຄືແມ່ຈອຍນີ້ກໍບອກວ່າ ນີ້ຄືລູກຂອງຂ້ອຍ, ຂ້ອຍຈະເຮັດທຸກຢ່າງເພື່ອໃຫ້ລູກຂອງຂ້ອຍມີໜ້າມີຕາ, ເພື່ອໃຫ້ລູກຂອງຂ້ອຍມີຄວາມສະຫງ່າລາສີ, ບໍ່ໃຫ້ອັບອາຍຜູ້ໃດ, ບໍ່ໃຫ້ຜູ້ໃດມາດູຖູກລູກຂອງຂ້ອຍ. ເຄີຍໄດ້ຍິນແມ່ຈອຍເວົ້າຄຳນີ້ແຫຼະ, ເພື່ອຄວາມສວຍຄວາມງາມຂອງລູກ ແມ່ຈະເຮັດທຸກຢ່າງວ່າຊັ້ນເດ. ແມ່ຈະເຮັດສ່ຳທີ່ແມ່ເຮັດໄດ້, ສ່ຳທີ່ແມ່ມີກຳລັງ, ເພາະວ່າເພິ່ນກໍອອກໂຕວ່າເພິ່ນກໍບໍ່ໄດ້ມີອີ່ຫຍັງມາກມາຍ, ບໍ່ໄດ້ເປັນຄົນລ່ຳຄົນລວຍ. ກໍຄືວ່າຫັ້ນແຫຼະເນາະ, ຕອນເພິ່ນໄປໃຊ້ຊີວິດຢູ່ທາງເມກາ, ໄປຫາເງິນຢູ່ທາງເມກາ, ໄປຢູ່ຫຼາຍຟ້າຫຼາຍປີ, ໄປຢູ່ທາງນັ້ນກໍອາດຈະເປັນປະຊາຊົນພໍມີຢູ່ມີກິນ, ແຕ່ເວລາມາຢູ່ບ້ານເຮົານີ້ກໍເປັນເສດຖີຫັ້ນແຫຼະເນາະ. ຄົນລາວຄົນໄທພວກເຮົາຮູ້ຈັກກັນດີ, ເພາະວ່າຄ່າເງິນມັນແຕກຕ່າງກັນຫຼາຍ. ຄືພີ່ນ້ອງເຈເບົາລາວກໍຢູ່ທາງພຸ້ນຄືກັນແຫຼະ, ກໍເປັນຄົນຫາເຊົ້າກິນຄ່ຳ, ຫາເຊົ້າກິນຄ່ຳ. ແຕ່ວ່າເວລາເພິ່ນຝາກເງິນມາໃຫ້ທາງນີ້, ໂອ້ຍ ຝາກມາໃຫ້ໜ້ອຍດຽວ, ຫັກມາໜ້ອຍດຽວໜຶ່ງ, ທາງນີ້ກໍພໍມີຢູ່ມີກິນມີແຮງໄປແລ້ວ. ຍາດຕິພີ່ນ້ອງມັນເປັນລັກສະນະແບບນີ້ນະ. ແລະອີກຢ່າງໜຶ່ງກະ ທັງສາມີຂອງແມ່ຈອຍກະ ເຂົາເອີ້ນວ່າຫຍັງເກາະ ອອກບຳນານຫັ້ນນະ, ອອກບຳນານ. ເພາະສະນັ້ນມັນກໍຊິມີເງິນຢູ່ແຕ່ລະເດືອນຢູ່ເດ້ເນາະ, ເງິນໃຊ້ກໍບໍ່ຂາດມື. ເພາະສະນັ້ນລະດັບແມ່ຈອຍມາຕົກຢູ່ບ້ານເຮົາກໍຖືວ່າເປັນຜູ້ໜຶ່ງທີ່ບໍ່ຂັດສົນ, ເປັນຜູ້ໜຶ່ງທີ່ຄ່ອນຂ້າງວ່າມີຖານະເຢືອງໆຂຶ້ນໄປຫາວ່າສູງຫັ້ນແຫຼະ ທ່ານຜູ້ຊົມ FC ແຟນຄລັບເນາະ. ກໍນ້ອງທິດາລາວກໍໂຊກດີໄປ ແລະຂ້ອຍກໍເຊື່ອວ່າ ໝູ່ເພື່ອນພັກພວກຂອງແມ່ຈອຍທີ່ຢູ່ອາເມລິກາເນາະ ແລ້ວກໍກັບມາຢູ່ລາວ ຈາກນີ້ໄປຜູ້ທີ່ບໍ່ຮູ້ຈັກທິດາລາວ ກໍຈະໄດ້ຮູ້ຈັກທິດາລາວຫຼາຍຂຶ້ນ ແລະກໍຈະມີ FC ແຟນຄລັບຢູ່ທາງອາເມລິກາຫຼາຍຂຶ້ນກວ່າເກົ່າ ເພາະແມ່ຈອຍນີ້ລະ ຈະເປັນໂຕຊັກນຳນຳພາໃຫ້ນ້ອງມີແມ່ຮັກ ມີ FC ຕ່າງແດນຫຼາຍຂຶ້ນກວ່າເກົ່ານີ້ແຫຼະ. ອັນນີ້ແຫຼະທ່ານຜູ້ຊົມເອີຍ ຄົນເຮົາການທີ່ເຂົ້າມາຫາກັນນີ້ ມັນລ້ວນແລ້ວແຕ່ມີຜົນດີ. ບໍ່ແມ່ນວ່າຍາມໃດກໍ FC ແຟນຄລັບບາງຄົນຍາມໃດກໍຊິຫາເລື່ອງວ່າ ມັນມາຫາຜົນປະໂຫຍດໃສ່ໂຕໃດ໋ ມັນມາເກາະກະແສໃດ໋ ມັນມາເກາະກະແສນະ ເພື່ອຢາກເຫັນໃຫ້ຕົວເອງມີໜ້າມີຕາໃນສັງຄົມໂຊຊຽວນະ ຍາມໃດກໍຈະໄປຄິດແບບຊັ້ນ ມັນກໍບໍ່ແມ່ນເນາະ. ຕ່າງຝ່າຍຕ່າງມາຫາກັນ ຕ່າງຝ່າຍຕ່າງແຕ່ ລ້ວນແລ້ວແຕ່ຈະນຳຄວາມດີມາຫາກັນ. ທັງ FC ແຟນຄລັບມາຕິດຕາມນ້ອງທິດາລາວ ນ້ອງທິດາລາວກໍມີຜົນພອຍໄດ້ ມີຜູ້ຕິດຕາມກໍຕ້ອງມີຜູ້ເບິ່ງ ຜູ້ຊົມ ແລ້ວກໍມີຜູ້ຊັບພອດ ມີທັງຜູ້ໂອນມາລາຍໃຫ້ ມີທັງຜູ້ເຮັດຂ່າວທຳຄລິບໃຫ້ ກໍລ້ວນແລ້ວແຕ່ມີສິ່ງດີໆເຂົ້າມາໃນຊີວິດເນາະ. ຫຼັງຈາກນັ້ນກໍຂ້ອຍຕິດຕາມແລ້ວ ຂ້ອຍກໍບອກຜູ້ນັ້ນຕິດຕາມ ບອກຜູ້ນີ້ຕິດຕາມ ຄືເຈບາວລາວນີ້ຕິດຕາມແລ້ວກໍພໍ່ແມ່ຍາດພີ່ນ້ອງເຈບາວລາວກໍຕິດຕາມໄປນຳກັນເລີຍ. ນີ້ກໍຮູ້ຈັກທິດາລາວ ເມື່ອກ່ອນນີ້ບໍ່ຮູ້ ເມື່ອກ່ອນນີ້ພໍ່ແມ່ເຈບາວລາວກໍຮູ້ແຕ່ອຸ້ງອິງ ຕອນນັ້ນທີແລກເລີ່ມເຮັດຂ່າວກ່ຽວກັບອຸ້ງອິງເພັດບ້ານແພງນີ້ ຮູ້ຈັກອຸ້ງອິງ. ເຈບາວລາວຍ້າຍມາເຮັດຄລິບອ້າຍໆ ເຂົາກໍຮູ້ອ້າຍໄປນຳ ເຮັດຄລິບທິດາລາວ ພໍ່ແມ່ເຈບາວລາວກໍຮູ້ໄປນຳໝົດເລີຍນະທ່ານຜູ້ຊົມເນາະ. ລ້ວນແລ້ວແຕ່ມີຄວາມດີ ຮັກສາເອົາໄວ້ໃຫ້ດີເນາະ. ແມ່ຮັກແບບນີ້ມັນຫາບໍ່ໄດ້ງ່າຍໆເດີ ແມ່ຮັກຄືແມ່ຈອຍນີ້ເນາະ ທິດາລາວ. ດຽວໄປຟັງຄຳຄິດຄຳເຫັນ FC ແຟນຄລັບເພິ່ນວ່າຈັ່ງໃດ ເພາະຜູ້ໂພສເຄື່ອນໄຫວເມື່ອປະມານ 6 ຊົ່ວໂມງ ຄົນເຂົ້າມາກົດໄລ້ນີ້ເປັນພັນແລ້ວທຸກຄົນເນາະ. ຄອມເມັນແລກກໍບອກວ່າ ດີໃຈນຳຄ່າ ພໍ່ແມ່ FC ໜ້າຮັກມາກ ວ່າຊັ້ນເດ. ຜູ້ນີ້ກໍບອກວ່າ ອະນາຄົດສາວນ້ອຍ ຄົງໄດ້ໄປທ່ຽວຕ່າງປະເທດຈິງໆແລ້ວລະ. ໄທກໍແຄ່ປາກຊອຍ ໄມ່ໃຊ່ຕ່າງປະເທດຂອງເທີອີກແລ້ວ ດີໃຈດ້ວຍ ສວຍທັງແມ່ທັງລູກ. ແມ່ນໆ ຍອມຮັບວ່າແມ່ຈອຍງາມອີ່ຫຼີ ແມ່ຈອຍງາມອີ່ຫຼີ. ຕອນທີ່ເພິ່ນໄລຟ໌ສົດມື້ວານນີ້ນະ ແຮງຄືອາຍຸຍັງນ້ອຍໆແຫຼະ ຄືອາຍຸປະມານ 30 ປາຍນີ້ແຫຼະທ່ານຜູ້ຊົມເອີຍ ແມ່ຈອຍນະ. ຄົນນີ້ກໍບອກວ່າໜ້າຄ້າຍກັນຢູ່ເດີຄ່າ ວ່າຊັ້ນ. ເນາະ ຂ້ອຍກໍລືມສັງເກດເບິ່ງ ຮອຍຍິ້ມນະແວ່ນໆ ດັງກະກວ້າງໆ ວ່າ ຄັນ FC ຜູ້ນີ້ບໍ່ຄອມເມັນນີ້ກໍບໍ່ໄດ້ສັງເກດໃດ໋. ປານເລກ 11 ແທ້ນໍ ແມ່ຈອຍ ຂໍໃຫ້ຮັກລູກຕະຫຼອດໄປນະຄັບ ພໍ່ແມ່ທ່ຽວລາວບ່ອຍໆນະຈະ ລິງນ້ອຍ ວ່າຊັ້ນເດ. ດີໃຈ ປຶ້ມໃຈ ມີຄວາມສຸກ ເອັນດິງ ວ່າຊັ້ນເດ. ຜູ້ຕໍ່ມາກໍຄອມເມັນວ່າ ສົດຊື່ນອົບອຸ່ນໃນອ້ອມກອດຂອງແມ່ຈອຍ ທີ່ມີໃຫ້ນ້ອງທິດາລາວ ສາວໄພລິນ ສິນລະປິນສອງຝັ່ງໂຂງໄທລາວ. ເນຍ ທ່ານຜູ້ຊົມ ໂອ້ FC ແຟນຄລັບນີ້ເຂົ້າມາສະແດງຄວາມດີອົກດີໃຈ ບໍ່ມີຜູ້ໃດວ່າຫຍັງ ມີແຕ່ຍິນດີປຣີດາ ແລະ ຂໍຂອບອົກຂອບໃຈແມ່ຈອຍທັງນັ້ນ. ໃຜຢາກອ່ານເບິ່ງຄວາມຮູ້ສຶກເຕັມໆ ເປັນຮ້ອຍໆ ກໍເຂົ້າໄປເບິ່ງເພຈທີ່ພໍ່ພູ ສີວິໄລ ກໍແລ້ວກັນເດີ. ສຳລັບຄລິບນີ້ກໍຝາກຝັງໄວ້ສ່ຳນີ້ ຈົບຄລິບນີ້ຊິໄປເລາະກິນເຂົ້າກິນນ້ຳສາກ່ອນ. ຝາກກົດໄລ ກົດແຊ ກົດຕິດຕາມ ທີ່ສຳຄັນຢ່າກົດຂ້າມໂຄສະນາ. ສະບາຍດີ.